ໃຫ້ເຮັດໃຫ້ເດີນທາງບ່ອນສະຫວັນເມືອຟ້າ ເພິ່ນວ່າເນາະ. ສະບາຍດີທຸກຄົນ ອັນນີ້ແມ່ນຂະບວນແຫ່ພະເວດ ຢູ່ທີ່ບ້ານດົງນອກ ເມືອງ ແລະ ແຂວງສາລະວັນເນາະ. ຖືວ່າບຸນພະເວດປີນີ້ມີຄົນມາມາກມາຍກ່າຍກອງ ຫຼວງຫຼາຍໄພມາກ ເຊິ່ງມີທັງຄູບາອາຈານ ແລ້ວກະມີອອກຕົນຍາດໂຍມມາຮ່ວມແຫ່ພະເວດດ້ວຍຄວາມຄຶກຄື້ນມ່ວນຊື່ນ ມີຂະບວນມ້າຂະບວນຊ້າງເນາະ ຄົນມາຄັບຄາໜາແໜ້ນ ເພາະວ່າບຸນພະເວດຂອບເຂດທ້ອງຖິ່ນດິນສາລະວັນ ເພິ່ນມັກນິຍົມຈັດໃນຊ່ວງເດືອນ 3 ເດືອນ 4 ແລະ ໃນການຈັດຫັ້ນກໍຊິພິເສດຕ່າງບ່ອນອື່ນ ເພາະວ່າບຸນພະເວດສາລະວັນນີ້ ມັກຈະມີຄົນໄປແຫ່ນີ້ຫຼາຍເນາະ ບໍ່ວ່າບ້ານໃດຈັດ ກໍຖືວ່າພາກັນໄປແຫ່ ຫຼືວ່າໄປເຊີນພະເວດເຂົ້າເມືອງ ຢ່າງຫຼວງຫຼາຍໄພມາກ ເຈ້ຍລູກພວກຫຼານ ບ້ານໃກ້ເຮືອນຄຽງກໍເອີ້ນກັນໄປເນາະ ໜຶ່ງໄປແຫ່ພະເວດ ສອງມາກໍໄປທ່ຽວບຸນກິນເຂົ້າປຸ້ນເນາະ ກິນຊີ້ນງົວຂົ້ວໄກ່ ທັງເຈົ້າພາບເພິ່ນຮັບຕ້ອນແຂກບ້ານແຂກເຮືອນທີ່ຈະມາຮ່ວມໃນງານບຸນ ຖືວ່າເປັນບຸນໃຫຍ່ປະຈຳບ້ານ ແລ້ວກໍເປັນບຸນໃຫຍ່ປະຈຳປີ ເພິ່ນມັກເຮັດ 3 ປີ ແລ້ວກໍພັກ ພັກອີກ 3 ປີເຮັດອີກ. ອັນນີ້ແມ່ນຂອບເຂດທ້ອງຖິ່ນສາລະວັນເນາະ ອັນນີ້ຖືວ່າສາລາໂຮງທຳເກົ່າເພິ່ນ ກໍມີອອກຕົນຍາດໂຍມມາແຫ່ ຫຼວງຫຼາຍ ຄົນເຖົ້າຄົນແກ່ ຄົນໜຸ່ມຄົນສາວ ຍ້ອນຄະຕິຄວາມເຊື່ອ ເພິ່ນວ່າມາແຫ່ພະເວດນຳຄູບາອາຈານ ແຫ່ບຸນພະເວດ ເຊີນພະເວດເຂົ້າເມືອງ ຊິໄດ້ບຸນຫຼາຍເນາະ ຊິໄດ້ຢູ່ດີສຳບາຍ ຢູ່ດີມີແຮງ. ເພິ່ນວ່າຖ້າຊາດໜ້າຊາດໃນມີ ກໍຊິໄດ້ໄປເກີດໃນຍົກພະອະລິຍະເມດໄຕ ຊິໄດ້ຟັງທຳມະເທດສະໜາຂອງເພິ່ນ. ອັນນີ້ຄວາມເຊື່ອພື້ນບ້ານເຮົາ ແຕ່ຜູ້ຂ້າວ່າ ສຳລັບບຸນພະເວດແລ້ວ ເລິກໆ ແລ້ວແມ່ນປະເພນີຄວາມຮັກຄວາມແພງບ້ານເຮົາ ຊ່ວງເດືອນ 3 ເດືອນ 4 ບໍ່ຄ່ອຍມີວຽກມີງານ ລໍຖ້າເປັນບຸນໃຫຍ່ ຖືວ່າຍັງເປັນປະຖົມບູຮານ ເຖິງວ່າບ້ານເມືອງອາດຊິຈະເລີນເນາະ ແຕ່ຄວາມຮັກສາຮີດເກົ່າຂອງເດີມ ເພິ່ນກໍຍັງຮັກສາຢູ່ ປະເພນີຮີດຄອງເນາະ ໂດຍສະເພາະຄືບຸນພະເວດນີ້ ເພາະວ່າເວລາບຸນພະເວດແລ້ວ ເຮົາຊິໄດ້ ໜຶ່ງ ກໍຊິໄດ້ໄປຢາມພີ່ນ້ອງເນາະ ສອງ ກໍຊິໄດ້ໄປຮ່ວມສັງສັນມ່ວນຊື່ນ ໝູ່ຄູ່ຮັກແພງ ກິນເຫຼົ້າກິນເບຍໄປຕາມທຳມະດາພື້ນບ້ານເຮົາຫັ້ນແຫຼະ ກິນເຂົ້າປຸ້ນເຂົ້າປາດ ລາບງົວຂົ້ວໄກ່ ອັນນີ້ມັນເປັນປະເພນີເດ້ ເປັນປະເພນີຂອງບ້ານຂອງເມືອງເຮົາ ເຫັນແລ້ວກໍ ໂອ້ ເປັນຕາສະອອນເນາະ ເປັນຕາສະອອນມ່ວນຊື່ນນຳ ເບິ່ງຄົນມາ ທັງຜູ້ໃຫຍ່ທັງເດັກນ້ອຍເນາະ ແລ້ວກໍພິເສດເນາະ ແຕ່ລະຄົນມາຈະຕ້ອງມີທຸງເງິນເນາະ ທຸງ ຫຼືວ່າເພິ່ນເອົາໄມ້ໜີບປັດໄຈ ຫຼືວ່າໜີບເງິນເນາະ ຕາມສັດທາມາລາຂອງແຕ່ລະຄົນ ຜູ້ໜ້ອຍຜູ້ຫຼາຍເນາະ ຖືວ່າເປັນການທຳບຸນນຳ ເປັນການບູຊາພະພຸດ ພະທຳ ພະສົງ ເປັນຄວາມເຊື່ອເນາະ ເບິ່ງຄົນລະຄວາມຫຼາຍ ຖືວ່າຂະບວນຫົວຮອບສາລາແລ້ວ ແຕ່ວ່າທ້າຍຍັງບໍ່ທັນສຸດເທື່ອເນາະ ກໍມີທັງວົງດົນຕີພ້ອມເນາະ ທີ່ມາຄົບມາງັນເນາະ ມາເສບມາງັນເນາະ ສ້າງຄວາມມ່ວນຊື່ນອົບອຸ່ນທຸ່ນທ່ຽງໃຫ້ແກ່ງານບຸນເນາະ ຖືວ່າ ໂອ້ ຄົນຄວາມແໜ້ນຄວາມໜາ ຄວາມຫຼວງຄວາມຫຼາຍບໍ່ທຳມະດາເນາະ ເຫັນແລ້ວກໍ ໂອ້ ເປັນຕາສະອອນ. ອັນນີ້ຖືວ່າເປັນບ່ອນເພິ່ນໄວ້ປັດໄຈ ບ່ອນໄວ້ເງິນເນາະ ເຮົາກໍຝາກທຸກຄົນເດີ ຕິດຕາມເນາະ ຢູທູບ ຈານໂກຍສາລະວັນ ພໍໄດ້ເປັນກຳລັງແຮງໃຈໃນການທຳຄອນເທັນເນາະ ວິດີໂອເກົ່າ ວິດີໂອໃໝ່ ເອົາມາລົງໃຫ້ພີ່ນ້ອງໄດ້ເຫັນເນາະ ວິດີໂອເກົ່າກໍເອົາມາລົງໃຫ້ພີ່ນ້ອງໄດ້ເຫັນ ຜູ້ລົ້ມຫາຍຕາຍສຽບໄປກໍມີ ຜູ້ຍັງກໍມີ ມາເບິ່ງພື້ນບ້ານຂອງເຮົາເນາະ ຂອບເຂດທ້ອງຖິ່ນສາລະວັນ ວ່າມີແຕ່ນີ້ແຕ່ລະບ່ອນລະທີ່ເປີດຫູເປີດຕາເນາະ ໂດຍຜ່ານການບັນທຶກ. ກໍຂໍອະໄພສຳລັບວິດີໂອອາດຊິບໍ່ແຈ້ງເນາະ ເພາະວ່າບໍ່ແມ່ນມືອາຊີບ ເປັນມືສະໝັກຫຼິ້ນເນາະ ຖ່າຍໂດຍໂທລະສັບ ໂລໆນີ້ແຫຼະ ພໍໄດ້ບັນທຶກໄວ້ ກໍຖືວ່າກໍຍັງດີເນາະ ໄດ້ມີໂທລະສັບບັນທຶກໄວ້. ອັນນີ້ກໍແມ່ນ ໜ້າຈະແມ່ນບຸນແຕ່ 2014 15 ພຸ້ນລະ ອາຈານກໍບໍ່ຈື່ເນາະ. ບຸນນີ້ກໍຖືວ່າດົນແລ້ວ ກໍ 10 ກວ່າປີແລ້ວ ສຳລັບວິດີໂອຕົວນີ້ເນາະ ແຕ່ວ່າບັນທຶກໄວ້ ໄດ້ເຫັນກໍເລີຍລົງ ເອົາມາລົງຢູທູບເນາະ ໃຫ້ພີ່ນ້ອງເຮົາໄດ້ເຫັນ ໄດ້ເບິ່ງຄວາມມ່ວນຊື່ນຂອງເພິ່ນ. ໂອ້ ເປັນຕາສະອອນພີ່ນ້ອງທຸກຄົນເນາະ ທີ່ໄດ້ມາຮ່ວມ. ເອົາ ກໍຂໍຂອບມົກຂອບໃຈທຸກທ່ານທຸກຄົນເດີ.